ຄ່ອຍໆລົງໄປ. ຍັດ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະຄືໄປເອົາເຂົ້າໂພດຢູ່ພູເນາະ, ເຂົ້າໂພດທີ່ພີ່ອ້າຍຂອງເຮົາປູກໄວ້. ສ່ວນຕອນນີ້ກະຄືຝົນຕົກ ນີ້ ຝົນກຳລັງມາເລີຍ. ໂອ້ ຈັ່ງໃດກະທຸກຄົນຕິດຕາມເບິ່ງ. ເຮົາໄປກະຄືອ້ອມພູນີ້ແຫຼະພໍ່ແມ່ພີ່ນ້ອງ ເພາະວ່າພູອັນນີ້ນີ້ສູງຂະໜາດ. ຢູ່ລຸ່ມກໍຈະມີໄຮ່ຄືກັນ ຝົນກໍຕົກໄປນຳ. ໂຕ ພໍ່ແມ່ພີ່ນ້ອງເອີຍ ກົກໄມ້ດອກຕາເວັນ ງາມຢູ່ແຖວນີ້. ເຮົາປູກກາເຟໜ້າຈະງາມພໍ່ແມ່ພີ່ນ້ອງເອີຍ. ເບື້ອງຫັ້ນນີ້ມີນາຄົນບ້ານຫ້ວຍໄລ່ເນາະ ພໍ່ແມ່ພີ່ນ້ອງເອີຍ. ຝົນກໍຕົກພຸ້ນ ຝົນກໍຕົກໄປນຳຍ້ອຍເລີຍ. ຝົນກໍຕົກໄປນຳ. ໂອ້ ໝາກເດື່ອປ່າ ນີ້ ນີ້ ແວງງາມ ໝາກເດື່ອນະ. ໂອ້ ອັນນ້ອຍກະຖືກະພາ ນີ້ເມຍຂອງເຮົາ. ສ່ວນຫັ້ນກະຄືຫຼານ. ຫວານຢູ່ບໍ່? ເດີນທາງຕໍ່ ຍັງບໍ່ທັນຮອດສວນເນາະ ມີເຂົາໄວ້ຄຸ ສະບາຍ ເຮົາລ້າງເກີບ ເຮົາບໍ່ໄດ້ຖືເກີບ ຍ່າງຕີນເປົ່າ. ໄປ ຄັກຢູ່ເດ້. ອັນນີ້ກະຄືໃນນ້ຳຕາວ ນີ້ ຫຼືວ່າໝາກຂອງມັນ ເຮົາສາມາດເອົາໄປເບຍ ແບບນີ້ແຫຼະ ໂຕມັນແກ່ ເຮົາທຸບໆໆ ແລ້ວກະເບຍໄວ້. ເຮົາຖືເກີບມັນຂາດ ກະເລີຍບໍ່ໄດ້ຖືເລີຍ ຍ່າງຕີນເປົ່ານີ້ແຫຼະ. ປາດ ຝົນກະຕົກພໍ່ແມ່ພີ່ນ້ອງ. ຍ່າງມາຮອດສວນຂອງເຂົານີ້ ປາດ ເຂົາປູກສາລີ ຖົ່ວດິນງາມຢູ່. ເຮີ້ຍ ພີ່ນ້ອງ ໂອ້ ສວນພີ່ອ້າຍ ຫຼືວ່າເຂົາຍ່າງໄປກ່ອນ ຍ່າງຕາມຫຼັງ. ມາຮອດຖຽງແລ້ວ ຖຽງຊາວບ້ານເຮັດຢູ່ນີ້. ໂອ້ ຄັກຂະໜາດ ພໍ່ແມ່ພີ່ນ້ອງ. ນີ້ ໂອ້ ຜັກຂອງເພິ່ນນີ້ບໍ່ອຶດ ແບບນີ້. ໂອ້ ນີ້ ເພິ່ນປູກໝາກອຶຫຼັງຖຽງ. ໂອ້ ສະບາຍ. ໂອ້ ໄດ້ຫຍັງກິນ? ອາເຮົາແມ່ຈ້າ. ຢຳບຽກ. ໂອ້ ຢຳບຽກ. ອາຫານແຊບ. ປາດ ເຂົ້າຂອງເພິ່ນ ເຂົ້າໜຽວປົນສາລີ. ນີ້ ຢ່າງໜ້ອຍໜຶ່ງ ຂອງກິນຈະມີຊີ້ນ ນີ້ ເຂົ້າໜຽວປົນກັບໝາກກະພອດ. ອໍ ອີຫຍັງໂຕເຈົ້າໄວ້ບ່ອນຄອກຫັ້ນ? ໄກ່. ໄກ່. ລູກໄກ່ ຫຼືວ່າລູກໄກ່ປ່າ? ລູກໄກ່ປ່າ. ໃສ່ເອົາມາເບິ່ງ ເຮົາຢາກເບິ່ງ. ອັນນີ້ ໂອ້ ລູກໄກ່ປ່າເນາະ ນີ້. ໂອ້ ງາມຢູ່ ຢາກໄດ້ເດ້ ແຕ່ວ່າບໍ່ຄ່ອຍເຫັນ. ມັນຖືກແຫ້ວ ຫຼືວ່າຖືກອີສັງ? ຈັບໄດ້ບໍ່? ແຫ້ວຍັງກັບ. ກັບບໍ່? ໂອ້ ງາມຢູ່ໃດ໋ ເຮົາກໍຢາກໄດ້ຄືກັນ ຢາກໄດ້ເອົາມາຕໍ່ ລູກໄກ່ປ່າແບບນີ້. ກິນ ກິນ. ພວກເຮົາກໍໄປເອົາສາລີຄືກັນ ນີ້ ຂອງເພິ່ນປອກອອກໄວ້ ສາລີ. ອັນນີ້ນີ້ສາມາດເຮົາມາຕຳຢູ່ເຮືອນຢູ່ຊານ ຫຼືວ່າເຮັດເຂົ້າສາລີກໍໄດ້. ເຮົາຕຳ ຕຳ ຕຳ ແລ້ວກະເປືອກຢູ່ນອກມັນຈະອອກ ແລ້ວກະມາຜັດ. ແຕ່ໃຫ້ເພິ່ນໄວ້ອີກ. ເອົາ ມີແຕ່ເຮົາກະຊິເດີນທາງ ຍັງບໍ່ທັນຮອດສວນຂອງເຮົາ ຫຼືວ່າສວນພວກພີ່ອ້າຍນີ້ແຫຼະ. ພີ່ອ້າຍມາບອກວ່າໄປເກັບສາລີ ໝາກອຶ ບໍ່ຮູ້ວ່າພາສາໄທເຂົາເອີ້ນອີ່ຫຍັງ. ໂອ້ ເຂດນີ້ນີ້ເຕັມ ປາດ ເພິ່ນປູກໄວ້ ໝາກແຕງ ສາລີ ຖົ່ວດິນ ມີຄົບ. ນີ້ ຢາສູບ ນີ້ ເມັດນ້ອຍໆ ເພິ່ນປູກໄວ້. ພໍ່ແມ່ພີ່ນ້ອງ ຂອງເພິ່ນ ຄັນວ່າເຮົາບໍ່ເຫັນໄຮ່ນີ້ ຄິດວ່າບໍ່ມີຖຽງ ເພາະວ່າເຕັມແຕ່ໃບໝາກອຶຂອງເພິ່ນ. ໂອ້ ງາມຢູ່. ພຸ້ນກະສວນຄືກັນ ສວນສາລີ. ເຮົາກໍບໍ່ຮູ້ວ່າສວນພີ່ອ້າຍຢູ່ໃສ ແຕ່ທຸກຄົນໄປເບິ່ງກັນວ່າຊິຫຼາຍສ່ຳໃດ. ປາດ ໝາກໝໍ້ນີ້ ໝາກໝໍ້ບ້ານເຮົາແບບນີ້ແຫຼະ. ປາດ ງາມຢູ່ ນີ້. ໂອ້ ໃຜທີ່ໄດ້ມາເຮັດສວນທາງນີ້ນີ້ ປູກປະເພດໝາກແຕງ ຫຼືວ່າສາລີ ໝາກເຜັດນີ້ ງາມຂະໜາດແຖວນີ້ ເພາະວ່າມັນເປັນປ່ານີ້ເນາະ ພໍ່ແມ່ພີ່ນ້ອງ ປ່າດອກຕາເວັນ ນີ້ ໂອ້ ປ່າເຕັມ. ແຕ່ກີ້ນີ້ແຮງມ່ວນ ເພາະວ່າຕອນເຂົາເຈົ້າມາເຮັດໄຮ່ເບື້ອງນີ້ຫຼາຍຄອບຄົວ ມ່ວນຂະໜາດ. ຕອນເຮົາກະຍັງບໍ່ທັນເຮັດຄລິບ ຫຼືວ່າຍັງບໍ່ທັນຮູ້ວ່າວິທີຖ່າຍແບບນີ້ແບບນັ້ນ. ໂອ້ ທ້ອງຟ້າກໍມືດຄຶ້ມເລີຍ ຝົນຕົກຕະຫຼອດ ແຕ່ວ່າຕອນນີ້ແຄ່ແນ່ຝົນເຊົາແລ້ວ ແຕ່ວ່າຍັງຕົກໜ້ອຍໜຶ່ງ. ໂອ້ ເກັບຫຼາຍໆຄົນ. ໂອ້ ຄວາມງາມສາລີ. ອັນນີ້ກໍຄືສວນພີ່ອ້າຍຜູ້ນີ້ແຫຼະ. ອັນນີ້ເປັນລູກເຂີຍຂອງເພິ່ນ ເພິ່ນມາຈາກບ້ານຫ້ວຍໄລ່ ມາຈາກບ້ານເມຍຂອງເຮົານີ້ແຫຼະ. ເພາະວ່າຫຼານມາຢູ່ພຸ້ນ. ໂອ້ ນອນກໍມາດ້ວຍ. ນອນນີ້ມັກເຫົ່າ ຄົນແປກໜ້ານີ້ ຢູ່ບ້ານນີ້ເຂົາມັກຊັງເພິ່ນ ບາງຄົນວ່າໄລ່ຕີ ແຕ່ວ່າເຂົາກໍບໍ່ກ້າຕີ ເພາະວ່າເຮົາຍັງຢູ່ ຫັກແບບນີ້ເລີຍ. ໂອ້ ອັນນີ້ເລີ່ມແກ່ແລ້ວ ເຮົາເບິ່ງເປືອກນອກ ເປັນສີເຫຼືອງໆ ແຕ່ວ່າມັນງາມ ໜ້າຕາຂອງມັນ. ງາມ. ນີ້ກາຕະບູຍ ຕົວນີ້ເຮົາຕັດອອກກໍໄດ້. ໝາກແຕງແກ່ແລ້ວ ເອົາມາເບິ່ງ. ໂອ້ ເພິ່ນໄດ້ເຕັມ ນີ້ ໄດ້ເຕັມກະປ້າ ຊິເຈຍໄວ້ຢູ່ບໍ່ນີ້? ໂອ້ ຫຼານຊາຍສຸດຫຼໍ່ເດ້ນີ້ ໃຫ້ຫຼານຊາຍຖາກອອກເປືອກຂອງມັນ. ເຮົາລອງຊີມວ່າມັນແຊບຫຼືບໍ່. ບ້ານ ເອົາເລີຍສາລີ. ໝາກແຕງ ໃຫ້ຫຼານຊາຍເກັບເລີຍ. ເປັດ ເດ ປະກາດກ່ອນເລີຍ. ນີ້ງາມໆ ໝາກແຕງງາມໆ ເຮົາເກັບເລີຍ. ໂອ້ ງາມຂະໜາດ ລູກສວຍໆ. ເນື້ອເຮົາກິນນີ້ໃຫຍ່ຂະໜາດ ຫຼືວ່າກັບ ປາໂຕໜູກິນ. ໂອ້ ວ້າວ. ະຖິ້ມຕົກຢູ່ປ່າ. ຂອງເຮົາກໍເຕັມແລ້ວ. ໂອ້ ມີແຕ່ເຮົາຊິຖອກ ແລ້ວກະຍັດໃຫ້ມັນສະເໝີ. ຖອກເລີຍ. ເພິ່ນເອົາເມືອສາມສີ່ອັນ ໄປ ຄ່ອຍໆລົງໄປ. ເຮົາສອງຄົນເລາະເກັບໝາກແຕງ. ດຽວເຮົາຊິໄປເກັບໝາກໜາມເນາະ ພີ່ນ້ອງ. ປາດ ໝາກແຕງສວຍໆ ນີ້ ນີ້ເກັບເລີຍ. ຄວາມງາມ ເຫຼືອງຂະໜາດ. ໂອ້ ໝາກໜາມ ພໍ່ແມ່ພີ່ນ້ອງ. ໂອ້ ຫຼາຍໄດ໋ ເອື້ອຍເພິ່ນປູກ ຫຼືວ່າພີ່ອ້າຍ. ປາດ ໝາກໜາມສອງຄູ່ ນີ້ ດຽວເອົາອອກໃຫ້ເບິ່ງ. ນີ້ ໜ່ວຍໃຫຍ່ໆ ພໍ່ແມ່ພີ່ນ້ອງ. ໂອ້ ໜ່ວຍສວຍໆ ເກັບເລີຍໜ່ວຍໜຶ່ງ. ໂອ້ຍ ເອົ້າ ໂອ້ ໜັກ ໄດ້ໂລປາຍ ຄວາມໜັກ. ນີ້ແຫຼະບໍລິເວນສວນພີ່ອ້າຍ. ໂອ້ ດອກອີສັງຄືມາງາມແທ້ພີ່ນ້ອງ. ວ້າວ ດອກສວຍໆ ຈາກຕົ້ນເລີຍ. ນອນ ຈັ່ງໃດ ຄຸບໄກ່ປ່າໄດ້ຢູ່ບໍ່? ນອນ ໄກ່ປ່າໃຫ້ມັນກິນ ມັນບໍ່ຢາກກິນ ໄກ່ປ່າຕົວໃຫຍ່. ເມຍຂອງເຮົາທຳການຍັດເລີຍ ຍັດເຂົ້າໂພດ. ສ່ວນເຮົານີ້ເຈຍໝາກແຕງ ແລ້ວກະໝາກໜາມ. ນັ້ນຖ່າຍຖອກເລີຍ. ໄປ ບອສ ຫຼາຍສ່ຳໃດ? ໂອ້ ໂອ້ ເພິ່ນເຈຍໄວເລີຍ. ຍັດເລີຍ ເອົາ ເຮັດໝາກຕອກໝາກແຕງນີ້. ເບິ່ງຂອງເພິ່ນເກັບ ເປັນກຳລັງໃຈເດີ. ຍັງໄງກໍສູ້ໆເດີຫຼານ ຮຽນເກັ່ງໆ. ວັນນີ້ຮຽນ ປ.5 ແລ້ວ ປີໜ້າກະຊິຕໍ່ ມ.1. ເກັ່ງເດ້ເພິ່ນຮຽນ. ແບບເປັນນ້ອງເພງຈີນພຸ້ນ ເບິ່ງມັນຍັດໝາກແຕງ. ຄົນເກັ່ງມີວິທີບໍ່ຍັດໝາກແຕງ? ຍັດແບບນີ້ກໍຊິເຕັມແລ້ວບາດນີ້. ກຽມເດີນທາງ ອ້າວ ເມືອ ເມືອກ່ອນ. ພຸ້ນ. ສະໄໝຜູ້ໃຫຍ່ເຂົາວ່າ ຜູ້ເດັກນ້ອຍເມື່ອກ່ອນນີ້ ເຮົາເມືອໄວ ຫຼືວ່າຮອດໄວ ຮອດຢູ່ບ້ານ. ເອົາ ເຈີກັນຢູ່ບ້ານ ພໍ່ແມ່ພີ່ນ້ອງເອີຍ. ເຈົ້າ. ປາດ ຝົນກຳລັງຊິມາແລ້ວ ສ່ວນທາງພຸ້ນນີ້ຝົນແຮງ ສ່ວນທາງບ້ານນີ້ຍັງບໍ່ທັນດີ. ໂອ້ ແມ່ຖອກເລີຍ ໄດ້ສ່ຳນີ້ແຫຼະ ພໍໄດ້ກິນ ສີ່ຄົນເຮົາ. ເອົາໄປຕົ້ມເນາະ ກິນຕອນທ່ຽງ ເພາະວ່າເຂົ້າເບິດແລ້ວ. ແມ່ກະຊິປອກອອກໃບຂອງມັນ ຫຼືວ່າເປືອກນີ້ແຫຼະ ເພື່ອເຮົາຊິຕົ້ມ. ເຮົາເບິ່ງໂຕໃດອ່ອນໃສ່ໂຕນັ້ນ. ເອົາໂຕອ່ອນໆ ເພາະວ່າໂຕແກ່ນີ້ເຮົາເຮັດເຂົ້າກະໄດ້. ລອງຊີມສາລີຄັ້ງແລກ. ຖອກເລີຍ. ພໍແລ້ວ ສ່ຳນັ້ນ. ນີ້ກໍຄືຊັກເຄື່ອງ. ປາດ ບັນຍາກາດຢູ່ໜ້າບ້ານ ຝົນຕົກຂະໜາດເນາະ. ສຸກຮຽບຮ້ອຍ. ວ້າວ ນ້ຳຄືຊິບົກຢູ່. ວ້າວ ນີ້ ໂອ້ ສຸກຮຽບຮ້ອຍເລີຍ ພີ່ນ້ອງເອີຍ. ມາ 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 ພໍ່ແມ່ພີ່ນ້ອງ ມາກິນນຳກັນກັບພວກຫຼານໆ ເບິດລູກຂອງອ້າຍເບິດຢູ່ນີ້. ນີ້ກໍຄືລູກເອື້ອຍ ສ່ວນນີ້ກໍລູກອ້າຍ. ມາ ມາກິນນຳກັນ ສາລີທີ່ເຮົາຕົ້ມ. ມາ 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 ພີ່ນ້ອງ ເອົາ ກິນເລີຍ. ມັນໆ ມັນຕິດໃສ່ແຂ້ວງ່າຍ. ກິນ ກິນ ຊື້ແໜງ ເນັດ ບຸດ ນີ້ພໍ່ຂອງເຮົາ. ວ້າ ເອີ ແຊບບໍ່ແມ່? ແຊບ. ຈັ່ງໃດແໜງ ແຊບຢູ່ບໍ່? ແຊບ. ງາມເດ້ລູກຜູ້ນີ້ ລູກຂອງອ້າຍຄືກັນ. ໂອເຄ ພໍ່ແມ່ພີ່ນ້ອງ ເຮົາກິນເຂົ້າໂພດກະເບິດຮຽບຮ້ອຍ ນີ້ ເຫຼືອແຕ່ແກ່ນຂອງມັນ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປໍເຮັດຄລິບຕໍ່ໄປ. ຂອບໃຈ.